ລາຕູ້ບາດນີ້ ໂອ້ຍ ເມືອປ້າກັນແລ້ວບາດນີ້. ຕົວຫັນແຂງແຮງເນາະ. ຂຶ້ນຮອດຊັ້ນສອງຂຶ້ນມາໄດ້ ຍັງບໍ່ໄດ້ຖອກ. ຊັ້ນສາມບໍ່ໄດ້ ຊັ້ນສາມເລີຍເນາະ ຊັ້ນສາມບໍ່ຂຶ້ນເນາະ. ເຮົາເຫັນນ້ອງ ຂຶ້ນໄປນ້ອງຊັ້ນສາມ ນ້ອງເຂົາກໍປ່ອຍນຳຫັ້ນເດ້. ນຳກັນບາດນີ້. ວິວນະ ລຸງເຈົ້າແມ່ນຳພໍ່ນະ. ໄປຄາໂຕ້ເນາະ. ໄປແລ້ວເຂົາຢ້ານ ເຂົາຢ້ານເພິ່ນບັດ ໝໍໃຫ້ຢືນ ນຳຄາໂຕ້ພໍ່ຕຽງຫັ້ນ. ນີ້ນຳເຈົ້າພໍ່ຕົວນັ້ນເດ້. ເຈົ້ານົມນ້ອງໄດ້ຊະ. ໄດ້ນ້ອງແຫ້ງຢູ່. ກັບແລ້ວບາດນີ້. ແມ່ນລະບໍ່? ບໍ່ນອນພີ້ບໍ່ຊະ? ບໍ່ນອນບໍ່? ໂອ້ ກິນນົມກໍຊິລົ້ມລະ ໂພດໂພ. ມັນບໍ່ຢູ່ຊື່. ມາປ້າໃສ່ຫຍັງນະ? ທີມງານຫາກໍອອກເມືອພີ່ນ້ອງ. ເອີ ໃສ່ນີ້ບໍ່? ທີມງານບ່າວຕູນ ບ່າວຕູນ ບ່າວຈັນ ບ່າວບຸນ ອາຈານລາວ ເພິ່ນກະມາຢ້ຽມກິນນີ້ກໍໄດ້ ເພິ່ນກະກັບໄປແລ້ວເນາະ. ເອົ້າ ເຮັດຈັ່ງໃດ ເຮັດຈັ່ງໃດ? ຄົນກວ້າງນະ. ເອົາ ເອົາ ກ່ອນໄປຕູ້ໂລດບາດໜຶ່ງ. ຕູ້ຕົ້ນໃຫ້ລົມໄດ້ຈັກບາດນະ? ຕົ້ນໃຫ້ລົມໄດ້. ຍັງບໍ່ນີ້ບັດນີ້. ແປ້ມ ຫອມແປ້ມ ແປ້ມ ຫອມແປ້ມ ແປ້ມ ຫອມແປ້ມ ບາງຢ່າງເດີ ຫອມແກ້ມນະ. ນີ້ເຫັນບໍ່ນີ້ ເຈັບອີ່ຫຼ້າ ເຫັນບໍ່ນີ້ ແມ່ນຫຍັງນີ້ ແມ່ຕູ້ແມ່ນຫຍັງນີ້ ນີ້ ເຈັບ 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 ເຈັບເດີ ເດີ ແມ່ເຈັບ ຈຸບນີ້ນະ ແມ່ຕູ້ຈຸບນີ້ ເຫັນບໍ່ ຈຸບ. ເຈັບໜັກໄໝ ບໍ່ໜັກຂະໜາດໃດຫະ? ໄປໄລ່ນົກຢູ່ລຸ່ມນັ້ນ ໄລ່ນົກຢູ່ລຸ່ມນັ້ນ ເບິ່ງ ຂອບໃຈ. ໂຕະຂະໜາດນີ້ ບໍ່ໜາວນີ້ ແມ່ຕູ້ກໍເມືອຢູ່ນຳ. ເມືອສາມສີ່ມື້ກໍເມືອ ຍັງເດ້ ນອນເລີຍວະ ບໍ່ໄດ້ສະບໍ່ໄດ້ຫຼັບ ຫຼານບາດ ຈົນໃຫ້ນ້ຳຖືກຄໍ. ເດີ ມາຕິແງນໄປເດີ. ລ້າງເອົາແຕ່ຂ້າງແອວພໍ ສັ່ງແຫ້ງເດ້ ບໍ່ໄດ້ອາບນ້ຳ. ສັກເຄິ່ງໜຶ່ງ ແລ້ວກໍໂຕ ແຫ້ງເຄິ່ງໜຶ່ງ. ເຮັດດ້ວຍ ເຮັດອັນນັ້ນ ເອົາເຄິ່ງໜຶ່ງພໍ. ປ່ຽນເອົາ ປ່ຽນເສື້ອ ປ່ຽນເສື້ອ ປ່ຽນເສື້ອມາ. ແມ່ຊຸດມາປະ? ຖອດຜ້ານອກອອກເດີ ມັນເກັບຖ້ວຍຍັງໄດ້ ອອກເຄິ່ງນີ້ ເສື້ອຍືດ ຖ້ວຍພະຍາບານ. ເພິ່ນມາຖາມຢູ່ກິນນີ້ ເພິ່ນມາຖາມກັບໂຕ ກິນເຂົ້າແລ້ວບໍ່? ຍັງ. ເພິ່ນເກັບໄປເບິດແລ້ວບໍ່? ເອີ ເສື້ອຍືດຄັບ ເສື້ອຍືດ ຍ່ານນີ້ເສື້ອນີ້ນະ. ໄດ້ ມັດຢູ່ໄດ້ດີ ພີ່ນະ ພີ່ນະ ອັນໜຶ່ງນະ ມັດສອງອັນໜຶ່ງນະ. ຢ່າມັນດອກ ໂອ້ຍ ບໍ່ໄດ້ຕະຫຼວດຫຍັງດີນີ້. ພໍ່ ອັນນີ້ຫຍັງ? ສົ້ງ ໂຊພຸງເດ້ທາງນີ້ ສົ້ງນະ ແມ່ບໍ່ນຸ່ງມັນເຕືອດ ເສື້ອຍັງເປັນສົ້ງ. ນີ້ແຫຼະ ນຸ່ງເສື້ອພໍແຫຼະ. ໂຊພຸງ ບໍ່ໄດ້ເດ້ແກຊິ ໂອ້ຍ ໂພດໂພ. ມີຫຍັງນະ ມີຫຍັງນະ ນະ ຢູ່ນີ້ນົກຈຸ້ຍນະ ມືຫັນຫຼັງເສີຍເລີຍ. ແຕ່ວ່າລູກເປັນກິນເລີຍ ໄປກ່ອນ ມືຫັນຫຼັງເລີຍ ໄປ ກິນໄໝລູກ ເຈົ້າຢາກກິນໄໝ? ນີ້ເຂົາໃສ່ພານນັ້ນ ລອຍຫົວທຳມະດາກິນນີ້ ຕຳ ຕຳໄປວະ. ກິນ ສີ່ອັນ ຫ້າອັນນີ້. ເອີ ໃຫ້ປະຕິເດີ ເອີ ໃຫ້ເມືອເດີ. ໂດຍ ໂດຍ ສະບາຍດີ ສະບາຍດີ. ມີໂມງສອງອັນພົບ. ຮະ? ມີໂມງສອງອັນພົບ. ໂມງຢູ່ໃສ? ໂມງສອງອັນພົບ ໜຶ່ງ ສອງ. ເອີ ຈັກໂມງແລ້ວອັນນີ້? ກໍອັນນີ້ກໍສອງອັນພຸ້ນ. 5 ໂມງແລງແລ້ວ 5 ໂມງເຢັນແລ້ວ. ແປັບດຽວຄ່ຳແລ້ວ ຕົວນັ້ນກໍມືດອີກແລ້ວນີ້. ເບິດເທົ່ານັ້ນເດ້. ອັນ ແຈ້ງເດ້. ລໍວັນລໍຄືນ ເອົ້າ. ປິດ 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 ຊິເຫັນນົມ. ຈະເປີດໄຂ່ໃຫ້ໄຂ່ນາງເອີຍ. ແກ້ເສື້ອແກ້ແພມາ ແກ້ ອັນໃດຫຼັບຕານີ້ກໍໄດ້. ເຮີ້ຍ ປຶກເອີຍ ປຶກເອີຍ. ຊົງນະ ດຶງ ດຶງຂຶ້ນ ດຶງ ຊົງລະ ຊົງລະນະ. ໝໍຜູ້ຕີນຜູ້ ຕີນດຶງມາລຸກ ເກັບຕໍ່ນີ້. ມັນກໍໄດ້ລົງນະ ມັນຫຍຸ້ມຢູ່. ເອົ້າ ມັນຫຍັງນີ້? ເອົ້າ ຄືລຶກຄືລືດີເນາະ. ຕາຍ. ເອີ ເຂົາຢູ່ສອງມື້ນີ້ ຕາຍກະຄັກ. ບໍ່ໄດ້ນອນດອກ. ຕາຍກະຄັກ. ບໍ່ໄຫວດອກແບບນີ້ ມັນຢູ່ແຖວໆນີ້ ມັນພາດມາແລ້ວ. ໄຫວຄັບ ຕົກຫັ້ນໄຫຼຢູ່ຫັ້ນ. ໄປມາໄຫວ. ຕຸ້ຍ ຕຸ້ຍວ່າຊິຍ່າງງູບງິບບໍ່? ສອງຄົນແລ່ນຍັງບໍ່ທັນ ບອກກັບແມ່ເຂົາວ່າ ເພິ່ນໄປລົງໄປບາງສວນນັ້ນ ເຮົານັ່ງກິນເຂົ້າຢູ່ ມັນລອດເລີຍ ພົບລົງໄປ ປ້າໄປແລ້ວລອດມາເລີຍ ປ້າແລ່ນກໍ ມັນຊື່ເນາະ. ກິນແຕ່ເຫິງຍັງບໍ່ໝົດນົມກ່ອງດຽວ. ກິນໝົດແລ້ວລູກ. ເຮັດຈົນບໍ່ຈັກລອນພຸ້ນນະ. ເອົາ ມື້ນີ້ບໍ່ໄດ້ກິນນົມ ຍັງກິນນຳ. ເອົາພີ່ ເອົາພີ່ ມາກິນນົມ ມາປ້າມັນໄປນອນນີ້ແຫຼະ. ທີນີ້ລຸງຕູ້ຕິ ນ້ອງເຊື່ອ ນ້ອງເຊື່ອຢູ່ອັນກຸງເທບເດ້. ເຊື່ອຢູ່ກຸງເທບພຸ້ນ. ໄປ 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 ໄປແມ່ ໄປແມ່. ໄປ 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 ນ້ອງເຊື່ອ. ເອີ ພໍ່ຕຽງໄປ ໄປເດີ ພໍ່ຕຽງ ຢ່າໜີນຳປ້າ. ຂຶ້ນເດ້ ຂຶ້ນດິນເດ້. ເອີ ຈະໜີຊິຢູ່ນຳປ້າເດ້ ຈະໜີຢູ່ປະຕູພ້ອມ. ແມ່ນຄວາມ ໄປດິນກ່ອນເນາະ. ເອົາວິວນີ້ຢູ່ນຳ. ໄປ ໄປ ບິບ ບິບ ບິບ. ບໍ່ຢູ່ນີ້ນັ້ນ. ໄປເດີ ໄປເດີ. ບາຍບາຍ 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 ບາຍບາຍ. ຢູ່ກໍເບິ່ງກໍເອົາລີວ່າຍອມ. ກໍກະດິງເລີຍ. ບາຍບາຍ ບາຍ. ຮັກກັນໄໝ? ເອີຍ. ເຈັນ ເຈັນ ຮັກກັນກ່ອນ. ເຈັນ ຊື້ຂອງຮຽນ. ເຈັນ ຮັກກັນກ່ອນກວ່າ. ມາລູກ ໄປ ບາຍບາຍເດີ ເດີ. ບາຍບາຍ ບາຍ ບາຍ. ບາຍບາຍ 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 ບາຍບາຍ. ສົ່ງຈຸບແດ່ ສົ່ງຈຸບແດ່. ຈຸບ ຈຸບ ຈຸບ. ເອີ ບາຍບາຍເດີ. ບາຍບາຍ ສົ່ງຈຸບແດ່ ສົ່ງຈຸບນະ. ເກືອບໄລ່ໄວໆ ອອກວິດຫາ ມັນແລ່ນເລີຍ. ຂັບໄດ້ ຂັບໄດ້. ອອກປ້າເດີ ອອກປ້າເດີ ປິດປ້າເດີ. ອອກວິດຫາ ມັນແລ່ນເລີຍນະ. ເຈເດ້ ເຈໃຫ້. ເອີ ເອີ ບັດເລີຍເນາະ. ໄປນຳກັນໄດ້ອາລີ. ເອີ ດຽວຊິລົງເອົາໃຫ້ກໍໄດ້ ແຕ່ຈິງໆ ມັນຢູ່ນີ້ນະ ລົດນະ ຄືບີບໄດ້ ໄປທີ່ຊ່ອງບີບ ໄປຊັ້ນກໍຊິລົງໄປເອົາໃຫ້. ໂອເຄ ໂອເຄ. ເດີ ໄລ່ເດີ. ໂອ້ຍ ພໍແລ້ວ ກໍວ່າ ມັນນິ້ມ. ແລ່ນເລີຍນະ. ໂອເຄ ມາພີ່ນ້ອງມາ ວາລີມານັ່ງຢູ່ນີ້ແຫຼະ ບັດນີ້ຢູ່ຂ້າງຫ້ອງ ຂ້າງຫ້ອງໂຕແມ່ນີ້ແຫຼະ ເພາະວ່າເຝົ້າເພິ່ນເນາະ ກໍເຝົ້າເພິ່ນຢູ່ນີ້ແຫຼະ. ເບິ່ງກ່ອນເດີ ປັບກ້ອງກ່ອນແປັບໜຶ່ງ. ອ້າວ ກໍເລີ່ມຄ່ຳແລ້ວພີ່ນ້ອງເອີຍ ເລີ່ມຄ່ຳ ເລີ່ມມືດລົງ ມືດລົງແລ້ວ 6 ໂມງຊິເຄິ່ງແລ້ວເນາະ 6 ໂມງແລງແລ້ວພີ່ນ້ອງເອີຍ. ທາງຫຼານກໍພາກັນກັບແລ້ວເນາະ ທາງນ້ອງບິວລີ ນ້ອງເຈນນີ້ ກໍຜັດປ່ຽນກັນ ມື້ນີ້ບອລລີນອນນຳແມ່ ອາດຈະນອນຢູ່ລະບຽງ ຫຼືບໍ່ນັ້ນກະຟັງເບິ່ງ ອາດຈະເດິກໆ ອາດຈະເມືອນອນຢູ່ຫ້ອງອາບນ້ຳອາບໃນ ແລ້ວກໍຈັ່ງວ່າກັນພີ່ນ້ອງເອີຍ. ກໍມີພໍ່ຕູ້ນອນນີ້ ເອື້ອຍຕານອນນຳກັນເນາະ ປ່ຽນກັນ ເພາະວ່າກະຫຼາຍຄົນກະຈັກອີ່ຫຍັງແຫຼະພີ່ນ້ອງ ຢູ່ຫຼາຍຄົນກະດີຢູ່ດອກ ແຕ່ມັນກະວຸ່ນວາຍ ແຕ່ວ່າຄ່າໃຊ້ຈ່າຍອີກກະຫຼາຍຢ່າງ ແລະອີກຢ່າງແມ່ກະໄຄຂຶ້ນແລ້ວ ແລ້ວເຮົາກະປ່ຽນກັນມາເຝົ້າ ມາປ່ຽນກັນຫັ້ນນະພີ່ນ້ອງເອີຍເນາະ ຜັດປ່ຽນກັນ. ບາງຄົນບອລລີຂຶ້ນໄປເຫັນຢູ່ ບາງຄົນກໍຄົນດຽວເນາະ ມີລູກສາວ ຫຼານສາວບໍ່ ຄົນດຽວມາເຝົ້າຊີ້ນະ ບາງຄົນກໍບໍ່ມີຮອດຄົນເຝົ້າ ແທບຈະບໍ່ມີເລີຍ ບໍ່ມີຄົນປ່ຽນຄົນຫຍັງເລີຍ. ເຮົາຍັງວ່າໄຄແດ່ ມີຄົນມາປ່ຽນກັນອີ່ຫຍັງກັນຫຼາຍຄູ່ຫຼາຍຄົນນະ ພີ່ນ້ອງເນາະ. ຜັດປ່ຽນກັນ ກໍຢູ່ຄືນທີຫົກທີເຈັດແລ້ວນີ້ ເປັນອາທິດແລ້ວ ພີ່ນ້ອງເນາະ ຢູ່ໂຮງບານນີ້. ເມື່ອຄືນນີ້ກໍບ່າວລີຂຶ້ນໄປ ກັບໄປນອນຢູ່ບ້ານເນາະ. ຜົມກໍຍາວຫຍຸ້ງຍອງຢູ່ ພີ່ນ້ອງ ຍັງບໍ່ໄດ້ໄປຕັດຜົມຕັດຫຍັງຢູ່ເດ້. ລົດລາງກໍບໍ່ໄດ້ເຮັດຫຍັງເລີຍ ແລ້ວກໍຫຼາຍຢ່າງ ໂອ້ ພີ່ນ້ອງເນາະ ເມື່ອຍ. ກໍຊິເຫັນຄລິບແຕ່ຢູ່ໂຮງໝໍ ຢູ່ໂຮງພະຍາບານແດ່ເດີ ພີ່ນ້ອງ ຊ່ວງນີ້ກໍໄດ້ ເພາະວ່າເຮົາເອງກໍວົນວຽນຢູ່ໃນນີ້ແຫຼະ. ມັນກະເປັນວົງຈອນຊີວິດເນາະ ທີ່ໄດ້ມາປ່ຽນຢູ່ໂຮງພະຍາບານ ກໍມາເລື້ອຍໆ ບ່າວລີເດ້. ຊ່ວງນັ້ນກໍແມ່ເຖົ້າ ແລ້ວກໍຊ່ວງກ່ອນນະກໍພາຄົນປ່ວຍມາ ພາຄົນປ່ວຍມານີ້ ແລ້ວກໍເປັນແມ່ເຖົ້າແດ່ ອີ່ຫຍັງຕ່າງໆ ໂອ້ ຫຼາຍຢ່າງເນາະ ພີ່ນ້ອງເນາະ. ວົງຈອນຊີວິດນີ້ແຫຼະ ເພິ່ນເວົ້າ ຊີວິດມີດີມີຮ້າຍ ມີຂຶ້ນມີລົງ ມີຄວາມທຸກ ມີຄວາມສຸກປະປົນກັນ ພີ່ນ້ອງ ຫຼົບໄປຫຼົບມາ. ກໍຜ່ານມາທີ່ນີ້ກໍເສຍເງິນ ຄືບ່າວລີເວົ້າຫັ້ນແຫຼະ ເສຍເງິນຄ່າປັບ 1,000 ບາດ ເພາະວ່າເຮົາບໍ່ຄາດເຂັມຂັດເດ້ ກໍເປັນຄວາມຜິດຂອງເຮົາເອງນີ້ແຫຼະ ພີ່ນ້ອງ. ກໍລຽບຮ້ອຍ ກໍໂດນໄປ ເສຍໃຫ້ເພິ່ນ ເພິ່ນກໍບໍ່ໄດ້ວ່າຫຍັງດອກ ມີແຕ່ເພິ່ນວ່າໃຫ້ຄາດເຂັມຂັດຫັ້ນແຫຼະ ມັນອັນຕະລາຍເດີວ່າຊັ້ນ ພີ່ນ້ອງເນາະ. ມີແຕ່ກັບເລື່ອງບັນຊີບ່າວລີ ຕອນນີ້ກໍຍັງບໍ່ທັນໄດ້ເດີພີ່ນ້ອງເດີ ຍັງລໍຢູ່ ຍັງລໍທະນາຄານເພິ່ນວ່າເພິ່ນ ບໍ່ຮູ້ວ່າເພິ່ນຊິວ່າຈັ່ງໃດນະ ຍັງລໍເພິ່ນຢູ່ພີ່ນ້ອງເອີຍ. ເພາະວ່າທາງບ່າວລີເອງກໍໄປຍື່ນເອກະສານອີ່ຫຍັງເບິດລຽບຮ້ອຍແລ້ວແຫຼະ ເຮົາໄປຍື່ນເຮັດຫຍັງຄົບເບິດແລ້ວ ມີແຕ່ລໍເພິ່ນອະນຸມັດຢ່າງດຽວວ່າຊິໄດ້ຫຼືບໍ່ໄດ້ ກໍຈັ່ງເບິ່ງຕົວຈິງນຳກັນເນາະພີ່ນ້ອງເນາະ. ບ່າວລີແຈ້ງພີ່ນ້ອງຜິດໜ້ອຍໜຶ່ງພີ່ນ້ອງ ພໍດີເລື່ອງບັນຊີຫັ້ນນະ ບ່າວລີແຈ້ງໄປມື້ວານນີ້ວ່າມີເງິນຂອງແມ່ແຄດເພິ່ນ 30,000 ຢູ່ໃນຫັ້ນ ແລະເງິນສ່ວນໂຕບ່າວລີຫັ້ນ 20,000 ໜ້ອຍໆນະ. ເງິນແມ່ແຄດນັ້ນບ່າວລີແຈ້ງຖືກຢູ່ ເງິນແມ່ເພິ່ນມີ 30,000 ອີ່ຫຼີ ແຕ່ວ່າເງິນຂອງບ່າວລີຫັ້ນບໍ່ຮອດ 20,000 ຊ້ຳ. ມັນມີເງິນຢູ່ໃນຫັ້ນຫັ້ນ ມີເງິນຂອງແມ່ເພິ່ນຝາກມາຊ່ອຍເຄສໜຶ່ງ ຊຶ່ງເປັນເຄສທີ່ຢູ່ເຊໂປນພຸ້ນ ເພິ່ນຝາກມາ 5,000 ບາດ ກໍເງິນກໍຍັງຢູ່ໃນບັນຊີບ່າວລີຫັ້ນແຫຼະ. ແລ້ວກໍເງິນເອື້ອຍໃຈດີອີກທ່ານໜຶ່ງ ເພິ່ນຝາກມາຊື້ກັບເຂົ້າ 2,000 ບາດ ແລ້ວກໍຍັງຢູ່ໃນຫັ້ນ ລວມເປັນ 7,000 ລວມເປັນ 7,000 ບາດ ພີ່ນ້ອງເນາະ. ສະຫຼຸບແລ້ວເງິນບ່າວລີກໍຍັງເຫຼືອຢູ່ປະມານໝື່ນປາຍໆນີ້ ຢູ່ໃນຫັ້ນ ບໍ່ແມ່ນເງິນບ່າວລີເສຍທັງເບິດເລີຍ ແຈ້ງຜິດໜ້ອຍໜຶ່ງ ພີ່ນ້ອງເນາະ. ພີ່ນ້ອງບາງຄົນວ່າ ຍັງບໍ່ນັ້ນຫັ້ນນະ ພີ່ນ້ອງເນາະ ແຕ່ວ່າບໍ່ຮອດຊ້ຳ ເງິນບ່າວລີຫັ້ນ ຢູ່ໃນຫັ້ນ ພີ່ນ້ອງ ບໍ່ຮອດ 20,000 ເອົາໄປເອົາມາ ເປັນເງິນເພິ່ນຊ່ອຍເຫຼືອແດ່ ບ່າວລີຄ້າງ ຍັງບໍ່ທັນໄດ້ຖອນ ຍັງບໍ່ທັນໄດ້ຖອນ ມັນກໍວຸ້ນແດ່ວ່າຊິ ເພາະວ່າປົກກະຕິມັນກໍບໍ່ໄດ້ມີບັນຫາຫຍັງຫັ້ນນະ ມີແຕ່ເຮົາວ່າງແລ້ວກໍໄປກົດຢູ່ຕູ້ ATM ແລ້ວກໍໄດ້ເລີຍ ສະບາຍໆ ບໍ່ໄດ້ມີບັນຫາຫຍັງເນາະ ພີ່ນ້ອງເນາະ. ແຕ່ວ່າອັນນີ້ມັນມີບັນຫາແລ້ວ ເຮົາກໍເລີຍມັນວຸ້ນວາຍ ແລ້ວກໍເລີຍແຈ້ງບໍ່ທັນບໍ່ຖືກແດ່ເນາະ. ມັນກໍເລີຍມືດແລ້ວເດ້ ເລີ່ມມືດໆແລ້ວ ມືດເຂົ້າ ມືດເຂົ້າແລ້ວ ພີ່ນ້ອງເນາະ. ພີ່ນ້ອງບາງຄົນວ່າເປັນຫຍັງຕ້ອງເວົ້າເລື່ອງເງິນເລື່ອງທອງ ເລື່ອງກົດເງິນໄດ້ບໍ່ໄດ້ ເງິນມີບັນຫາອີ່ຫຍັງຕ່າງໆ ອອກໂລກໂຊຊຽວ. ບ່າວລີຄິດວ່າມັນເປັນເລື່ອງຈຳເປັນຢ່າງຍິ່ງແລ້ວທີ່ເຮົາຕ້ອງເວົ້າ ເພາະວ່າເງິນໃນຫັ້ນຫັ້ນ ມັນມີເງິນຂອງຜູ້ໃຫຍ່ໃຈດີເພິ່ນຝາກມາ ເງິນຂອງຜູ້ໃຫຍ່ໃຈດີເພິ່ນຝາກມາ ແລະເພິ່ນກໍອາດຈະເວົ້າໃຫ້ບ່າວລີໄດ້ວ່າເງິນໄປໃສ ຄືບໍ່ມີການເຄື່ອນໄຫວນະ ເຮົາກໍຕ້ອງອັບເດດໃຫ້ຟັງແຫຼະ. ມັນມີເງິນຂອງຜູ້ໃຫຍ່ໃຈດີເພິ່ນນຳນະ ເພິ່ນຊ່ອຍ ເພິ່ນໃຫ້ຊ່ອຍເຄສຕ່າງໆ ແລ້ວບັດນີ້ເງິນເຮົາເຄື່ອນໄຫວບໍ່ໄດ້ ເຮົາກໍຕ້ອງແຈ້ງນະ ເຮົາກໍຕ້ອງແຈ້ງວ່າ ເງິນສ່ວນນີ້ສ່ວນນີ້ແຫຼະ ມັນອັນນີ້ບໍ່ໄດ້ເດີ ມັນຍັງເຄື່ອນໄຫວບໍ່ໄດ້ ມັນມີບັນຫານະ ເຮົາກໍຕ້ອງແຈ້ງ ພີ່ນ້ອງເອີຍ. ຖ້າບໍ່ແຈ້ງມັນກໍບໍ່ແມ່ນ ມັນກໍບໍ່ຖືກອີກນະ ມັນກໍຕ້ອງແຈ້ງ. ເພາະວ່າບ່າວລີເຄີຍເວົ້າໄວ້ແລ້ວວ່າ ເຄີຍແຈ້ງພີ່ນ້ອງວ່າມີແມ່ແຄດເພິ່ນນີ້ຊ່ອຍ 30,000 ສົມມຸດວ່າ ເຄີຍແຈ້ງແລ້ວ ແຕ່ຕອນນັ້ນຍັງບໍ່ໄດ້ໄປກົດເງິນມາ ແລ້ວບັດນີ້ລະເງິນມັນອອກມາບໍ່ໄດ້ ແລ້ວບ່າວລີກໍຕ້ອງກັບມາແຈ້ງໃໝ່ວ່າ ເງິນນີ້ມັນບໍ່ໄດ້ເດີ ມັນຍັງບໍ່ໄດ້ຫັ້ນນະ. ເຮົາກໍຕ້ອງເວົ້າຕາມຄວາມຈິງຫັ້ນແຫຼະ ພີ່ນ້ອງເອີຍເນາະ. ເຮົາ ຮົາຊິງຽບໆໄປເລີຍມັນກໍບໍ່ໄດ້ ບໍ່ມີຫຍັງເຮົາກໍອອກມາແຈ້ງນະ ພີ່ນ້ອງເອີຍ. ແລ້ວກໍມີພໍ່ແມ່ພີ່ນ້ອງຫຼາຍຄົນກໍມາສະແດງຄວາມຄິດເຫັນໄປກັນຕ່າງໆນານາເນາະ ພີ່ນ້ອງເນາະ. ກໍປະມານນັ້ນແຫຼະ ຄືທາງບ່າວລີເອງກໍຖາມວ່າເປັນຫຍັງຕ້ອງເວົ້າ ມັນເປັນເລື່ອງຈຳເປັນທີ່ເຮົາຕ້ອງເວົ້າ ຕ້ອງແຈ້ງໃຫ້ຟັງນະ ພີ່ນ້ອງ ຕ້ອງແຈ້ງໃຫ້ພີ່ໃຫ້ນ້ອງຊາບນຳກັນເນາະ. ປ້າ ມືດເຂົ້າ ມືດເຂົ້າແລ້ວ ນີ້ກໍເລີ່ມຊິບໍ່ເຫັນຫຍັງແລ້ວ ມືດແຮງ ເລີ່ມສະຫຼົວ ສະຫຼົວແລ້ວ ບໍ່ມີກ້ອງໜ້າ ມີແຕ່ກ້ອງຫຼັງ. ພີ່ນ້ອງເອີຍ ກະປະມານນີ້ແຫຼະ ບ່າວລີກະຊິວົນວຽນຢູ່ໃນໂຮງບານແດ່ ຟັງເບິ່ງ ຖ້າບໍ່ຕຽງມາປ່ຽນກະອາດຈະໄດ້ໄປເບິ່ງວຽກເບິ່ງງານນຳແດ່ບໍ່ ຫຼືວ່າແນວໃດ ກະເບິ່ງຕົວຈິງກ່ອນ ເບິ່ງອາການແມ່ນີ້ແຫຼະ. ແມ່ກະຍັງອາການຍັງບໍ່ທັນຫາຍດີ 100% ນະ ແຕ່ວ່າກໍຫາຍດີຂຶ້ນຫຼາຍເຕີບແລ້ວແຫຼະ. ຖາມວ່າ 100% ມັນກໍຍັງບໍ່ຮ້ອຍຫັ້ນນະ ພີ່ນ້ອງກໍເບິ່ງກ່ອນ ເບິ່ງແມ່ນຳກັນກ່ອນນີ້ແຫຼະ ຢູ່ໄປເຝົ້າກັນໄປ. ເພິ່ນລ້ຽງເຮົາມາແຕ່ນ້ອຍແຫຼະ ພີ່ນ້ອງເອີຍ. ເບິ່ງກ່ອນ ທາງໃດຊິແຈ້ງ ທາງນີ້ຊິແຈ້ງກວ່າຈັກໜ້ອຍຢູ່ ໄຟມັນຮຸ່ງແດ່. ດີເດີ ພີ່ນ້ອງເອີຍ ເພິ່ນກໍນອນຢູ່ຫັ້ນແຫຼະ ນອນກໍຕີງງ່ອຍໆຢູ່ ແມ່ກໍໄດ້ພັກຜ່ອນຢູ່ຫ້ອງພິເສດ. ພີ່ນ້ອງ ບ່າວລີກໍມາຢູ່ລະບຽງ ໃຫ້ເອື້ອຍຕາກັບພໍ່ຕູ້ນອນຢູ່ໃນພຸ້ນ ມາຢູ່ນອກພີ້ ມານອນຢູ່ລະບຽງນີ້ແຫຼະ ມັນກໍສະດວກສະບາຍຢູ່. ກໍມີແຕ່ຫາຜ້າຫົ່ມຜ້າແພຫັ້ນແຫຼະມານອນ ກັນຊິນອນນີ້ກໍລົມເຢັນ ໜາວເດ້ພີ່ນ້ອງ ຍາມມື້ຄືນ. ແຕ່ວ່າມັນລົມມັນກໍຊິບໍ່ທັ່ງຄືເຮົາຢູ່ຊັ້ນເຈັດ ຢູ່ຊັ້ນເຈັດລົມ ປາດ ລົມແຮງອີ່ຫຼີເນາະ ພີ່ນ້ອງເນາະ. ແລ້ວກໍເລື່ອງໃສ່ເສັ້ນແມ່ຫັ້ນແຫຼະ ຜ່າຕັດແຂນແມ່ກໍຍັງ ໂຕນີ້ກໍຍັງບໍ່ທັນວ່າຊິໄດ້ເຮັດມື້ໃດຈັ່ງໃດ ກໍຕ້ອງເບິ່ງຕົວຈິງນຳກັນອີກເທື່ອໜຶ່ງກ່ອນ. ອັນນີ້ກໍຜ່າຕັດເສັ້ນແມ່ນີ້ນະ ພີ່ນ້ອງເອີຍ ຕ້ອງລໍໂຕນີ້ ຖ້າສົມມຸດວ່າໝໍເພິ່ນວ່າມັນຍັງຄິວຍັງຫຼາຍມື້ຫຼາຍເວັນ ເຮົາກໍອາດຈະເມືອບ້ານກ່ອນບໍ່ ຫຼືວ່າແນວໃດນະ ຈັ່ງມາມື້ອື່ນຈັ່ງຊິຖາມເພິ່ນໃໝ່ ເລື່ອງການຜ່າຕັດເສັ້ນແມ່ນີ້ ກໍຍັງເວົ້າບໍ່ໄດ້ວ່າແນວໃດເນາະ ພີ່ນ້ອງເນາະ. ບ່າວລີກໍມີເລື່ອງ ໂອ້ ກຸ້ມໃຈຫຼາຍຢ່າງຕອນນີ້ກໍໄດ້ ແຕ່ວ່າກໍຂໍໃຫ້ມັນຜ່ານພົ້ນໄປໄດ້ດ້ວຍດີເນາະ ພີ່ນ້ອງເນາະ. ເລື່ອງການເລື່ອງງານຊ່ວງນີ້ກໍຂໍພັກໄປກ່ອນເດີພີ່ນ້ອງເດີ ຂໍໂທດຫຼາຍໆທີ່ຍັງບໍ່ໄດ້ໄປດຳເນີນການໃຫ້ ບໍ່ວ່າຊິເປັນເຮືອນນ້ອງອູ ນ້ອງອີ ທາງນັ້ນກະບ່າວລີສັ່ງໄມ້ໄວ້ແລ້ວຮຽບຮ້ອຍ ໂອນເງິນໃຫ້ເພິ່ນຮຽບຮ້ອຍແລ້ວ ແຕ່ຍັງບໍ່ທັນໄດ້ໄປອັບເດດໃຫ້ເບິ່ງ. ເງິນນະບ່າວລີໂອນໄປແລ້ວຮຽບຮ້ອຍ ໂອນໄປແລ້ວ ຊະຈະໂອນໄປ ນີ້ ເຫັນຢູ່ບໍ່? ຢາກມົວໜ້ອຍໜຶ່ງ ເອົາເລີຍ ຊິໃຫ້ມອນສ່ຳໃດອີກ? ມອນສຸດເລີຍບໍ່? ນີ້ເດ້ ບ່າວລີໂອນໄປແລ້ວ 11,294,000 ກີບ ສົ່ງໄປໃຫ້ຄ່າໄມ້ເພິ່ນເນາະ. ເງິນທີ່ເອື້ອຍເພິ່ນຝາກມາຫັ້ນ ເພິ່ນຝາກມາ 16,000 ມັນໄດ້ຢູ່ 10 ລ້ານກັບ 6 ແສນ ຫຼື 7 ແສນນີ້ແຫຼະ. ບ່າວລີກໍຕ້ອງຫັກເອົາເງິນເກົ່າໃສ່ ເພາະວ່າເງິນມັນບໍ່ພໍ. ມັນມີໄມ້ເຊີລ່ານຳແດ່ ໄມ້ຄື ໄມ້ຄາງ ໄມ້ 48 ຫຍັງຕ່າງໆ ຄົບເບິດທຸກຢ່າງຫັ້ນແຫຼະຢູ່ໃນຫັ້ນ. ກໍເລີຍວ່າມັນຈຳເປັນຕ້ອງໄດ້ເອົາເງິນໂຕທີ່ເຫຼືອຢູ່ຫັ້ນໃສ່. ເງິນທີ່ເຫຼືອຢູ່ນັ້ນກໍເຫຼືອເລັກໜ້ອຍ ເຫຼືອບໍ່ຫຼາຍ ພີ່ນ້ອງເອີຍເນາະ. ແລ້ວກໍຊິໄດ້ນັດທາງພໍ່ຊ່າງວ່າໄປເຮັດມື້ໃດ ຊິຂຶ້ນຫຼັງຄາມື້ໃດ. ແຕ່ວ່າເງິນຄ່າຊ່າງເຮົາກໍຍັງບໍ່ທັນມີດອກ ເພາະວ່າກໍຍັງຊິປະສານຫາເອື້ອຍເພິ່ນອີກເທື່ອໜຶ່ງ ຕອນບ່າວລີວ່າງພຸ້ນແຫຼະ. ຕອນນີ້ກໍຍັງບໍ່ວ່າງອີ່ຫຼີອີ່ຫຼໍ ພີ່ນ້ອງ ຕ້ອງແບ່ງເວລາມາເບິ່ງແມ່. ແຕ່ວ່າຕອນນີ້ພໍ່ຊ່າງລາວກໍມີງານເຮັດຢູ່ ເພິ່ນເຮັດເຮືອນນ້ອງນ້ອຍ. ລາວເອງກໍສົ່ງມາຖາມຂ່າວເລື້ອຍໆຢູ່ເດ້ ພໍ່ຊ່າງເພິ່ນກໍເຫັນບ່າວລີໄຫ້ຮ້ອງ ຕອນນັ້ນເພິ່ນກໍກະບາບ ເພິ່ນກໍສົ່ງມາ ໂອ້ຍ ກະບາບ ເບິ່ງຄລິບແລ້ວໄຫ້ນຳວ່າຊັ້ນ. ກະຖືກຢູ່ເນາະ ພໍ່ເພິ່ນກໍຂອບໃຈຫຼາຍໆເດີເນາະ ເພິ່ນສົ່ງມາຖາມຂ່າວ. ກະ FC ໝູ່ຄູ່ເບິດສູ່ຜູ້ສູ່ຄົນ ທີ່ມາຢ້ຽມມາຢາມທາງແມ່ເນາະ ທາງບໍ່ວ່າຊິເປັນທາງບ່າວຍາວ ບ່າວຕູນ ບ່າວບຸນສາລະວັນ ບ່າວບຸນບ້ານປ່າ ບ່າວນິວ ນ້ອງນິວ ແລ້ວກໍອາຈານລາວແດ່ ມາຫຼາຍຄົນ ສາວນ້ອຍກັບພັກພວກເພິ່ນແດ່ ໝູ່ຄູ່ເພິ່ນ ຂອບອົກຂອບໃຈທຸກກຳລັງແຮງໃຈ ທີ່ມາຢ້ຽມ ເຮົາເຫັນແບບນີ້ແລ້ວກະອຸ່ນໃຈນະພີ່ນ້ອງ. ແລ້ວກະມີໝູ່ຄູ່ຜັດປ່ຽນກັນໄປກັນມາ ມາຢ້ຽມ ແລ້ວກະມີແຮງແຫຼະ ຄົນໄຂ້ກະໄດ້ເນາະ. ອັນນັ້ນແຫຼະພີ່ນ້ອງ ແນວໃດກະຈັ່ງວ່າກັນອີກເທື່ອໜຶ່ງ. ທາງບ່າວລີກະຍັງຢູ່ໂຮງໝໍເດີພີ່ນ້ອງເດີ ໂຮງພະຍາບານມຸກດາຫານ. ຄົນໃດຢາກມາຢ້ຽມມາຢາມກະມາຕິດຕໍ່ມາຫາບ່າວລີໄດ້ເນາະພີ່ນ້ອງເນາະ. ຕິດຕໍ່ມາທາງເຟສບຸກກະໄດ້ ທາງເບີໂທກະໄດ້ເນາະ. ກະໄດ້ ເບີໂທຈັກເຊັກແນວໃດນີ້ ທາງເຟສບຸກກະໄດ້ພີ່ນ້ອງເນາະ. ເຟສບຸກ ທາງເຟສບ່າວລີໂຕນີ້ກະໄດ້ນີ້ ນີ້ ມວຍເດ້ ນີ້ ເຟສບຸກບ່າວລີ ບ່າວເວັ້ນວັກ ແລ້ວກະລີ ບ່າວລີ. ໂຕນີ້ກະໄດ້ນີ້ ເຟສບຸກບ່າວລີເນາະ. ກົດຍົກໂປ້ເຂົ້າມາໃນແຊັດກະໄດ້ ຢ້ານເພື່ອນມັນເຕັມພີ່ນ້ອງເນາະ. ບ່າວລີມີຫຼາຍເຟສ ບາງຄົນວ່າຢ້ານເຟສປອມ ເຟສໂຕໃດເຟສປອມ ເຟສຈິງຫັ້ນນະ. ດຽວເບິ່ງ ຊິເອົາໃຫ້ເບິ່ງ. ນີ້ ອັນນີ້ກະແມ່ນເດີ ອັນນີ້ກະເຟສບຸກບ່າວລີຄືກັນ ຂຶ້ນໂຊປະມານສາມອັນນີ້ແຫຼະ ບ່າວລີສະພານບຸນ Channel. ໂຕນີ້ກະແມ່ນເຟສບຸກບ່າວລີຄືກັນເນາະ. ຂອບອົກຂອບໃຈທຸກກຳລັງແຮງໃຈ ທຸກການຊ່ວຍເຫຼືອ ທຸກກຳລັງແຮງໃຈ ກຳລັງແຮງໃຈທີ່ສົ່ງມາໃຫ້ບ່າວລີຄອບຄົວເນາະ. ໃຫ້ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງໄປທາງໃດມາທາງໃດກະໃຫ້ຕະຫຼອດປອດໄພ. ຈົບຄລິບໄວ້ພຽງສ່ຳນີ້ ຊິຂໍຕົວພັກຜ່ອນກ່ອນ ແນວໃດກະຈັ່ງວ່າກັນເດີພີ່ນ້ອງເດີ. ຂອບໃຈຫຼາຍໆ ສະບາຍດີ.